ປິດທາງໜີ, ຕມ ນະຄອນພະນົມ ຈັບຊາຍໜຸ່ມໜີໝາຍຈັບຄະດີສໍ້ໂກງມາເປັນເວລາ 5 ປີ, ເຊິ່ງວ່າຜູ້ກ່ຽວຖືກລວບໃນຂະນະທີ່ຕຽມຕົວຂ້າມຂົວມິດຕະພາບເຂົ້າມາຝັ່ງລາວ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ພວກເຮົາຈະພາທ່ານໄປຕິດຕາມຄວາມຄືບໜ້າຂອງການປະຕິບັດງານຂອງເຈົ້າໜ້າທີ່ກວດຄົນເຂົ້າເມືອງ ໃນການກວາດລ້າງຜູ້ຕ້ອງຫາຕາມໝາຍຈັບທີ່ພະຍາຍາມຫຼົບໜີອອກໄປນອກປະເທດ, ນັ້ນກໍຄືພະຍາຍາມຫຼົບໜີມາລາວນັ້ນເອງ. ເຊິ່ງວ່າໃນວັນທີ 20 ຕຸລາ 2025 ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າເມືອງຈັງຫວັດນະຄອນພະນົມ ປະຈຳຈຸດຜ່ານແດນຖາວອນຂົວມິດຕະພາບໄທລາວແຫ່ງທີ 3 ນະຄອນພະນົມ ຄຳມ່ວນ ໄດ້ທຳການສະກັດຈັບຜູ້ຕ້ອງຫາຕາມໝາຍຈັບຄ້າງໄວ້ໄດ້ ໃນຂະນະທີ່ຕຽມຕົວກຳລັງເດີນທາງອອກໄປຍັງ ສປປ ລາວ. ເຊິ່ງຜູ້ຖືກຈັບແມ່ນທ້າວ ສຸກສັນ ຫຼື ທ້າວ ຂວັນໄຊ ເລັກຕາ ອາຍຸ 42 ປີ ເປັນຄົນຈັງຫວັດສະກົນນະຄອນ. ເຊິ່ງວ່າທ້າວ ຂວັນໄຊ ໄດ້ເດີນທາງມາພ້ອມກັບຍາດຕິພີ່ນ້ອງທັງໝົດເຈັດຄົນ ເພື່ອຈະຂ້າມໄປຍັງ ສປປ ລາວ. ເຊິ່ງຕົ້ນຕໍຂອງຄະດີນີ້ເປັນຜົນມາຈາກການກວດສອບໜັງສືເດີນທາງໃນລະບົບຂໍ້ມູນ ຕມ ພົບວ່າ ທ້າວ ຂວັນໄຊ ມີໝາຍຈັບຂອງສານຈັງຫວັດກາລະສິນ ທີ່ ຈ.112/2563 ລົງວັນທີ 22 ພຶດສະພາ 2563 ໃນຄະດີສໍ້ໂກງເນາະ, ເຈົ້າໜ້າທີ່ຈຶ່ງໄດ້ທຳການຄວບຄຸມຕົວ ສົ່ງໃຫ້ກັບພະນັກງານສອບສວນສະຖານີຕຳຫຼວດພູທອນກຸສິນາລາຍ ຈັງຫວັດກາລະສິນ ເພື່ອດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ເຊິ່ງວ່າບັດນີ້ເຮົາມາເບິ່ງສາເຫດການສໍ້ໂກງ ແລະ ການຫຼົບໜີ. ເຊິ່ງວ່າທ້າວ ຂວັນໄຊ ໄດ້ໃຫ້ການຢືນຢັນວ່າ ໃນປີ 2563 ເຄີຍຮູ້ຈັກກັບນາງ ນັນຢາ ຫຼື ຍາຍກຳ ອາຍຸ 85 ປີ ເຊິ່ງເປັນອະດີດຜູ້ຮັບເໝົາກໍ່ສ້າງໃນຈັງຫວັດກາລະສິນ ທີ່ວ່າມີລົດແບັກໂຮຈອດໄວ້. ເຊິ່ງວ່າທ້າວ ຂວັນໄຊ ກໍໄດ້ໄປຂໍຢືມເພື່ອໄປສ້ອມແປງເສັ້ນທາງ ແລະ ຮັບເໝົາເຮັດຖະໜົນຫົນທາງນີ້ ໂດຍໄດ້ຕົກລົງກັນວ່າຈະແບ່ງກຳໄລໃຫ້ຄົນລະເຄິ່ງ. ແຕ່ຫຼັງຈາກນັ້ນກໍໄດ້ຂາດການຕິດຕໍ່ກັນໄປຫຼາຍປີ ໂດຍຜູ້ກ່ຽວອ້າງວ່າບໍ່ຮູ້ວ່າຕົນມີໝາຍຈັບ. ແຕ່ໃນຂະນະດຽວກັນ, ທາງຝ່າຍຍາຍກຳ ຜູ້ເປັນເຈົ້າຂອງລົດແບັກໂຮກໍໄດ້ເປີດເຜີຍວ່າ ຫຼັງຈາກທີ່ໃຫ້ລົດແບັກໂຮໄປ, ທ້າວ ຂວັນໄຊ ກໍໄດ້ຫາຍໂຕໄປ ແລະ ບໍ່ສາມາດຕິດຕໍ່ໄດ້ເລີຍ. ຍ້ອນຄວາມເສຍຫາຍດັ່ງກ່າວ, ຍາຍກຳຈຶ່ງໄດ້ເຂົ້າແຈ້ງຄວາມດຳເນີນຄະດີໃນຂໍ້ຫາສໍ້ໂກງ, ເຊິ່ງເຮັດໃຫ້ໝາຍຈັບຄ້າງຄາຢູ່ເປັນເວລາດົນກວ່າ 5 ປີ, ກ່ອນທີ່ການຫຼົບໜີຈະສິ້ນສຸດລົງດ້ວຍການຈັບກຸມຂອງເຈົ້າໜ້າທີ່ ຕມ ຈັງຫວັດນະຄອນພະນົມໃນທີ່ສຸດ. ເຊິ່ງວ່າການປະຕິບັດງານໃນຄັ້ງນີ້ໄດ້ສະແດງໃຫ້ເຫັນເຖິງປະສິດທິພາບຂອງລະບົບກວດສອບບຸກຄົນຂອງຕຳຫຼວດກວດຄົນເຂົ້າເມືອງ ທີ່ວ່າໄດ້ສໍໃສ່ການສະກັດກັ້ນອາຊະຍາກຳ ແລະ ຜູ້ກະທຳຜິດມາລົງໂທດຕາມກົດໝາຍ. ອັນນີ້ເຮົາກໍຕ້ອງຍອມຮັບເລີຍວ່າປະເທດໄທນີ້ເຂົາມີລະບົບທີ່ທັນສະໄໝ ເປັນລະບົບເທັກໂນໂລຢີເນາະ. ຖ້າຫາກວ່າມີໝາຍຈັບ ຫຼືວ່າມີຄະດີຕ່າງໆ ສະແກນພາສະປອດປຸບ ມັນກໍຈະຂຶ້ນປັບເລີຍເນາະ. ອັນນີ້ກໍຖືວ່າເປັນເລື່ອງດີ ແລ້ວກໍມັນເປັນເລື່ອງທີ່ຍາກທີ່ວ່າ ການທີ່ເຮົາເຮັດຜິດແລ້ວ ເຮົາຈະຂ້າມມາໂດຍຜ່ານ ຕມ ຫຼືວ່າຕ່າງໆນີ້ ມັນກໍເປັນໄປໄດ້ຍາກຢູ່. ແຕ່ການທີ່ຈະຫຼົບໜີຜ່ານຊ່ອງທາງທຳມະຊາດນີ້ ອັນນີ້ກໍມີຄວາມເປັນໄປໄດ້ເນາະ ເພາະວ່າໃນຊ່ວງທີ່ຜ່ານມາກໍມີຂ່າວອອກມາຫຼາຍຢູ່ໃນການທີ່ ບໍ່ວ່າຈະເປັນເລື່ອງຂອງຄະດີຢາເສບຕິດເນາະ, ຫຼັງຈາກທີ່ມີໝາຍຈັບຈາກຝັ່ງໄທແລ້ວ ແຕ່ວ່າກຸ່ມຄົນເຫຼົ່ານີ້ກໍໄດ້ເອົາໂຕມາຫຼົບໜີຢູ່ຝັ່ງລາວ. ເຊິ່ງວ່າການທີ່ເອົາໂຕຫຼົບໜີມາຝັ່ງລາວນີ້ກໍບໍ່ໄດ້ໝາຍຄວາມວ່າຈະລອດນະທ່ານຜູ້ຊົມ, ເພາະວ່າເຈົ້າໜ້າທີ່ຂອງລາວ ແລະ ໄທກໍຈະມີການປະສານງານກັນ ຫາການທູດຕ່າງໆເນາະ ເພື່ອດຳເນີນຄະດີ ຫຼືວ່າເພື່ອນຳຈັບບຸກຄົນນີ້. ຄືໃນຊ່ວງທີ່ຜ່ານມາຫັ້ນແຫຼະ ຫຼັງຈາກທີ່ເຂົ້າມາຝັ່ງລາວເນາະ ເຈົ້າໜ້າທີ່ຕຳຫຼວດຂອງໄທກໍມີການປະສານງານຫາເຈົ້າໜ້າທີ່ຕຳຫຼວດຂອງລາວ ແລ້ວກໍໄດ້ມີການນຳຈັບຜູ້ຕ້ອງຫາ ໃນສຸດທ້າຍເນາະ ກໍສາມາດຈັບກຸມ ແລ້ວກໍສົ່ງໃຫ້ກັບເຈົ້າໜ້າທີ່ຝັ່ງໄທໄດ້ໃນທີ່ສຸດ. ອັນນີ້ກໍຖືວ່າເກີດຂຶ້ນຢ່າງເລື້ອຍໆ ທ່ານຜູ້ຊົມ, ບໍ່ແມ່ນວ່າການທີ່ໜີໄປຕ່າງປະເທດແລ້ວຈະລອດ. ຖ້າຫາກວ່າຈະລອດແທ້ໆ ອາດຈະໄປປະເທດທີສາມ, ແຕ່ຂ້າພະເຈົ້າຄິດວ່າການທີ່ເຮົາເຮັດຜິດກົດໝາຍນີ້ນະ ບໍ່ວ່າເຮົາຈະໜີໄປປະເທດໃດກໍຕາມເນາະ ມັນກໍເປັນເລື່ອງທີ່ຍາກ ເຮົາຈະຢູ່ລອດ. ເຊິ່ງຕໍ່ກັບເຫດການນີ້ກໍຖືວ່າບໍ່ມີຫຍັງກ່ຽວຂ້ອງກັບລາວ, ພຽງແຕ່ວ່າມານຳສະເໜີໃຫ້ກັບທ່ານຜູ້ຊົມໄດ້ຮັບຮູ້ວ່າຜູ້ກ່ຽວພະຍາຍາມຫຼົບໜີເຂົ້າມາຝັ່ງລາວ, ໂດຍຜູ້ກ່ຽວອ້າງວ່າບໍ່ຮູ້ວ່າມີໝາຍຈັບເນາະ, ບໍ່ຮູ້ວ່າມີໝາຍຈັບ, ແຕ່ຂ້າພະເຈົ້າຄິດວ່າການທີ່ຈະອອກໝາຍຈັບນີ້ ເຂົາກໍໜ້າຈະມີການອອກໜັງສືເອີ້ນຕົວມາໃຫ້ປາກຄຳຫັ້ນນະເນາະທ່ານຜູ້ຊົມ. ໜ້າຈະມີການເອີ້ນຕົວຫຼາຍຄັ້ງ ແຕ່ວ່າຜູ້ກ່ຽວບໍ່ມາເນາະ ກໍໜ້າຈະມີການອອກໝາຍຈັບໄປ ແລະ ຂ່າວນີ້ກໍບໍ່ມີຫຍັງກ່ຽວຂ້ອງກັບລາວ, ອັນນີ້ກໍຢ້ຳໄວ້ກ່ອນ. ເຊິ່ງນອກຈາກເຫດການນີ້ແລ້ວ, ຂ້າພະເຈົ້າຈະພາທ່ານຜູ້ຊົມໄປຕິດຕາມອີກໜຶ່ງຂ່າວ. ອັນນີ້ກໍຖືວ່າເປັນຂ່າວທີ່ໜ້າສົນໃຈ, ເພາະວ່າໃນປັດຈຸບັນນີ້ ເຈົ້າໜ້າທີ່ຕຳຫຼວດຂອງໄທກໍໄດ້ມີຄວາມເຂັ້ມງວດ ໃນການປາບປາມແຮງງານຕ່າງດ້າວທີ່ວ່າເຂົ້າມາເຮັດວຽກຢູ່ປະເທດໄທແບບຜິດກົດໝາຍ. ຢ່າງເຊັ່ນໃນເຫດການນີ້ທີ່ວ່າເຈົ້າໜ້າທີ່ຕຳຫຼວດຂອງໄທໄດ້ມີການບຸກໂຮງງານຄອນກຣີດ ເຊິ່ງໃນນັ້ນກໍພົບແຮງງານລາວ ແລະ ແຮງງານມຽນມາ. ກໍຄືວ່າຂ່າວໂຕນີ້ຂ້າພະເຈົ້າຈະເອົາມາຈາກເພຈຂອນແກ່ນ Weekly News ທີ່ວ່າເຂົາເຈົ້າໄດ້ລົງເອົາໄວ້ ທີ່ວ່າ ຕມ ຂອນແກ່ນໄດ້ສົມທົບກັບກອງກຳລັງກວດກາໂຮງງານຄອນກຣີດ ພົບແຮງງານຕ່າງດ້າວ 32 ຄົນ. ແຕ່ວ່າຂ່າວດີເນາະ ທຸກຄົນມີເອກະສານຖືກຕ້ອງຕາມມະຕິຄະນະລັດຖະມົນຕີ ເນັ້ນຢ້ຳນະໂຍບາຍຕ້ານຢາເສບຕິດ. ເຊິ່ງວ່າຂ່າວໂຕນີ້ເນາະ ຫຼາຍຄົນກໍໃຫ້ຄວາມສົນໃຈ ແລະ ກໍຖືວ່າເປັນຂ່າວດີ ເພາະວ່າໃນຊ່ວງທີ່ຜ່ານມາ ກໍຈະພົບແຕ່ແຮງງານລາວ ຫຼືວ່າແຮງງານຕ່າງດ້າວ ແຮງງານສັນຊາດອື່ນໆ ເຂົ້າໄປເຮັດວຽກແບບຜິດກົດໝາຍຢູ່ໃນປະເທດໄທ ແລ້ວກໍຖືກຈັບ. ແຕ່ວ່າໃນກໍລະນີນີ້ກໍຖືວ່າແຮງງານຕ່າງຊາດເຫຼົ່ານີ້ມີເອກະສານຖືກຕ້ອງຕາມກົດໝາຍເນາະ ເຮັດວຽກຖືກຕ້ອງຕາມກົດໝາຍ. ເຊິ່ງວ່າໃນວັນທີ 20 ຕຸລາ 2025 ໜ່ວຍງານສືບສວນປາບປາມຂອງຕຳຫຼວດກວດຄົນເຂົ້າເມືອງຈັງຫວັດຂອນແກ່ນ ໄດ້ບູລະນະກຳລັງຄັ້ງໃຫຍ່ກັບໜ່ວຍງານຕຳຫຼວດທ່ອງທ່ຽວ ແລະ ກອງອຳນວຍການຮັກສາຄວາມໝັ້ນຄົງພາຍໃນຈັງຫວັດຂອນແກ່ນ ເພື່ອລົງກວດກາສະຖານການປະກອບການທີ່ໃຊ້ແຮງງານຕ່າງດ້າວຢ່າງເຂັ້ມງວດ. ເຊິ່ງການປະຕິບັດການໃນຄັ້ງນີ້ເລີ່ມຕົ້ນໃນເວລາ 10 ໂມງ 30 ນາທີ ໂດຍແມ່ນການອຳນວຍການຈາກພັນຕຳຫຼວດໂທ ໂສລາດ ວິຊະຍະສຸດ ສາລະວັດໃຫຍ່ ຕມ ຂອນແກ່ນ ແລະ ພັນຕຳຫຼວດໂທ ເສດຖະວຸດ ຫາເລື່ອນພືດ ສາລະວັດ ຕມ ຂອນແກ່ນ. ຈຸດປະສົງຫຼັກແມ່ນເພື່ອກວດກາການປະຕິບັດຕາມກົດໝາຍກວດຄົນເຂົ້າເມືອງ ແລະ ກົດໝາຍກ່ຽວຂ້ອງກັບແຮງງານຕ່າງດ້າວ, ໂດຍສະເພາະໃນຊ່ວງທີ່ມີຄວາມພະຍາຍາມລັກລອບເຂົ້າເມືອງເພີ່ມຂຶ້ນ. ເຊິ່ງເຈົ້າໜ້າທີ່ໄດ້ລົງກວດກາສະຖານການປະກອບການໂຮງງານຄອນກຣີດແຫ່ງໜຶ່ງ ແລະ ບ່ອນພັກເຊົາຂອງແຮງງານໃນເຂດຕຳບົນບ້ານທຸ່ມ ອຳເພີຂອນແກ່ນ ຈັງຫວັດຂອນແກ່ນ. ຈາກການກວດສອບຢ່າງລະອຽດຮ່ວມກັບເຈົ້າໜ້າທີ່ສະຖານການປະກອບການ ພົບແຮງງານທັງໝົດ 61 ຄົນ, ແຮງງານໄທ 29 ຄົນ, ແຮງງານຕ່າງດ້າວສັນຊາດມຽນມາ 29 ຄົນ ແລະ ແຮງງານລາວ 3 ຄົນ. ເຊິ່ງຜົນການກວດສອບເອກະສານໃນຄັ້ງນີ້ ຖືວ່າເປັນສິ່ງທີ່ໜ້າພໍໃຈ. ຈາກການກວດກາເອກະສານແຮງງານຕ່າງດ້າວທັງ 32 ຄົນ, ພົບວ່າທຸກຄົນໄດ້ຂຶ້ນທະບຽນຖືກຕ້ອງຕາມກົດໝາຍ ແລະ ຕາມມະຕິຄະນະລັດຖະມົນຕີໃນວັນທີ 24 ກັນຍາ 2567. ການປະຕິບັດງານບໍ່ພົບເຫັນການກະທຳຜິດຕາມ ພ.ລ.ບ. ກວດຄົນເຂົ້າເມືອງ ພ.ສ. 2522. ແຕ່ຢ່າງໃດກໍຕາມ, ແບບນີ້ມັນກໍສະແດງໃຫ້ເຫັນເຖິງການຮ່ວມມືດີລະຫວ່າງນາຍຈ້າງ ແລະ ໜ່ວຍງານລັດໃນການຈັດການແຮງງານໃຫ້ຖືກຕ້ອງຕາມລະບຽບ. ຫຼັງຈາກກວດເອກະສານແຮງງານຕ່າງດ້າວໄປແລ້ວ, ກໍຍັງມີນະໂຍບາຍຕ້ານຢາເສບຕິດ. ເພື່ອເປັນການຕອບສະໜອງນະໂຍບາຍຕ້ານຢາເສບຕິດຂອງສຳນັກງານຕຳຫຼວດແຫ່ງຊາດ ແລະ ສຳນັກງານ ຕມ, ເຈົ້າໜ້າທີ່ໄດ້ທຳການກວດປັດສະວະແຮງງານຕ່າງດ້າວຈຳນວນ 9 ຄົນ ເພື່ອຊອກຫາຢາເສບຕິດ. ຜົນຂອງການກວດກາຢືນຢັນວ່າບໍ່ພົບສານເສບຕິດໃນກຸ່ມແຮງງານທີ່ຖືກກວດກາ. ໃນຕອນທ້າຍຂອງການກວດກາ, ເຈົ້າໜ້າທີ່ກໍໄດ້ເນັ້ນຢ້ຳເຖິງຄວາມສຳຄັນຂອງການປະຕິບັດຕາມກົດໝາຍກວດຄົນເຂົ້າເມືອງຢ່າງເຂັ້ມງວດ, ໂດຍສະເພາະແມ່ນການຊີ້ແຈງກົດໝາຍທີ່ກ່ຽວຂ້ອງຕໍ່ນາຍຈ້າງໂດຍກົງ, ກ່ຽວກັບມາດຕາ 37 ແລະ ມາດຕາ 38 ຂອງ ພ.ລ.ບ. ກວດຄົນເຂົ້າເມືອງ ພ.ສ. 2022 ເຊິ່ງກ່ຽວຂ້ອງກັບການຮັບແຮງງານຕ່າງດ້າວເຂົ້າເຮັດວຽກ ແລະ ການແຈ້ງທີ່ພັກອາໄສ ເພື່ອໃຫ້ນາຍຈ້າງສາມາດປະຕິບັດໃຫ້ຖືກຕ້ອງຕາມກົດໝາຍ ແລະ ຫຼີກລ່ຽງການຖືກລົງໂທດໃນອະນາຄົດ. ເຊິ່ງການປະຕິບັດງານຂອງ ຕມ ຈັງຫວັດຂອນແກ່ນ ແລະ ພາກສ່ວນກ່ຽວຂ້ອງໃນຄັ້ງນີ້ ສະແດງໃຫ້ເຫັນເຖິງຄວາມຮັບຜິດຊອບໃນການຄວບຄຸມ ແລະ ການຈັດລະບຽບແຮງງານຕ່າງດ້າວໃຫ້ສອດຄ່ອງກັບນະໂຍບາຍຂອງລັດຖະບານ ເພື່ອຮັກສາຄວາມສະຫງົບ ແລະ ຄວາມໝັ້ນຄົງພາຍໃນປະເທດ. ອັນນີ້ກໍຖືວ່າເປັນຂ່າວດີ ເພາະວ່າໃນປັດຈຸບັນນີ້ແຮງງານຕ່າງດ້າວພະຍາຍາມລັກລອບເຂົ້າໄປເຮັດວຽກຢູ່ໃນປະເທດໄທ ຖືວ່າມີໃຫ້ເຫັນເລື້ອຍໆ ທ່ານຜູ້ຊົມ, ມີຖີ່ຂຶ້ນທຸກມື້, ບໍ່ວ່າຈະເປັນແຮງງານກຳປູເຈຍ, ແຮງງານມຽນມາ, ແຕ່ວ່າແຮງງານລາວຈະບໍ່ຄ່ອຍເຫັນປານໃດເນາະ, ສ່ວນຫຼາຍຈະເປັນແຮງງານມຽນມາຊະສ່ວນໃຫຍ່. ເພາະວ່າໃນປັດຈຸບັນນີ້ແຮງງານມຽນມາທະລຸເຂົ້າໄທຫຼາຍ ແລະກະແຮງງານກຳປູເຈຍທະລຸເຂົ້າໄທຫຼາຍ ໂດຍການຈ່າຍຄ່ານາຍໜ້າເນາະ, ຈ່າຍຄ່ານາຍໜ້າໃຫ້ກັບຄົນໄທ ເພື່ອທີ່ຈະລັກລອບເຂົ້າມາເຮັດວຽກຢູ່ໃນປະເທດໄທ. ແຕ່ເຖິງແມ່ນວ່າຈະຫຼຸດລອດສາຍຕາເຈົ້າໜ້າທີ່ເຂົ້າມາໃນປະເທດໄທໄດ້, ການເຮັດວຽກມັນກໍບໍ່ໄດ້ສະບາຍເນາະ, ກໍຕ້ອງມີຄວາມລະແວງໃນການເຮັດວຽກ, ເພ ພາະວ່າເຈົ້າໜ້າທີ່ຕຳຫຼວດຂອງໄທກໍມີການລົງກວດກາພື້ນທີ່ ວ່າຈະເປັນໃນໂຮງງານຕ່າງໆເນາະ ຈະມີການເຂົ້າໄປກວດແຮງງານວ່າມີເອກະສານຖືກຕ້ອງຕາມກົດໝາຍຫຼືບໍ່ ເຂົ້າມາເຮັດວຽກຖືກຕ້ອງຕາມກົດໝາຍຫຼືບໍ່. ອັນນີ້ແນ່ນອນເນາະ ມັນກໍບໍ່ແມ່ນເລື່ອງທີ່ດີ ການທີ່ຈະເຂົ້າໄປເຮັດວຽກຢູ່ໃນປະເທດໄທ ເຮົາຕ້ອງເຂົ້າໄປຖືກຕ້ອງຕາມກົດໝາຍ ເຮົາຈະໄດ້ມີກຳລັງໃຈໃນການເຮັດວຽກ ບໍ່ຕ້ອງລະແວງຫຍັງຕ່າງໆ ບໍ່ລະແວງວ່າເຈົ້າໜ້າທີ່ຈະມາກວດມື້ໃດ ຈະຖືກຈັບໃນມື້ໃດເນາະ ອັນນີ້ບໍ່ຕ້ອງລະແວງເລີຍ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ ກໍຢ່າລືມໄປກົດເພື່ອເປັນກຳລັງໃຈຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.